ໄດ້ຈັກໄຟເລີຍ ແຕ່ເຊົ້າມານີ້ ຫາເຄິ່ງໄຟ ຫາກັນເລີຍໄປ ສ່ວນຫຼາຍເອົາໄປມຸງຖຽງເນາະ ແມ່ນ ເພາະວ່າເຮືອນສ່ວນໃຫຍ່ກໍຊິແໜ້ນໜາຖາວອນໝົດແລ້ວ ເຂດບ້ານທົ່ງ ເຮືອນ ມີຖຽງນາສ່ວນຫຼາຍ ເພາະວ່າເຮົາພັກມັນເປັນເຢັນເດ້ ເວລາເຮົາພັກຖຽງພວກຫຍັງ ເພິ່ນຫຍ້ານີ້ມັນແກ້ໄຂ ໄຄກວ່າສັງກະສີເດ້ເນາະ ແມ່ນ ສັງກະສີນີ້ຍາມຮ້ອນນີ້ ປ້າດ ໄປເອົາໄກບໍ ພວກຫຍ້າຄາເຮົາເອີ້ນເນາະ ແມ່ນ ບໍ່ຮູ້ວ່າທາງໄທທາງຫຍັງນີ້ເພິ່ນຊິເອີ້ນຈັ່ງໃດ ຫຍ້າແຝກບໍ ຫຼືວ່າຫຍ້າຫຍັງ ແຕ່ທາງເຮົາເອີ້ນຫຍ້າຄາ. ວັນນີ້ນີ້ຮາກຫຼາຍຂະໜາດໃດນີ້ເນາະ ແມ່ນ ຮາກເພິ່ນນີ້ບໍ່ທຳມະດາເດ້ ຮາກເພິ່ນນີ້ ເພິ່ນເກີດຢູ່ບ່ອນໃດ ຫຍ້າຄານີ້ມັນຊ່ວຍຍຶດດິນໄດ້ດີນະ ຮາກມັນຫຼາຍ. ແຕ່ກ່ອນຈຸດເລີ່ມຕົ້ນຂອງເຮືອນແຕ່ລະຫຼັງນີ້ ໃນຍຸກແລກໆທີ່ຊາວບ້ານເພິ່ນສ້າງບ້ານສ້າງເຮືອນກໍຊິໃຊ້ແຕ່ຫຍ້ານີ້ແຫຼະພີ່ນ້ອງ ແຕ່ບາງເຂດບາງບ່ອນເພິ່ນກໍຈະໃຊ້ເປັນປະເພດພວກໃບຕອງເຄາະ ຈຸດທີ່ມີພູເຂົາຫຼາຍໆ ແບບຊີ້ກໍຊິເອົາຕອງເຄາະ ແຕ່ວ່າໃນພື້ນທີ່ລາບໆ ແບບຊີ້ກໍສ່ວນຫຼາຍກໍຫຍ້າພວກນີ້ເກີດຫຼາຍ ເຂົາເຈົ້າກໍເອົາຫຍ້ານີ້ມາມຸງ. ຍັງມີຫຍ້າອີກໃດກໍມັນເປັນໃບຫັ້ນນະ ເປັນໃບອັນນ່າ ສ່ຳສອງດິ້ວສາມດິ້ວຫັ້ນນະ ຈັກເຂົາເອີ້ນຫຍັງ ອັນໃບຫຍັງລະ ໃບສັ້ນໆ ບໍ ເອີ ເຂົາເຈົ້າເອົາມາໜີບໆໃສ່ກັນແຫຼະ ກວາງບ້ານເຮົາ ຕອນນັ້ນເຂົາເຈົ້າກໍເອົາມາມຸງໄດ້ຄືກັນ ແມ່ນ ແຕ່ເກົ່າຢູ່ມຸງຖຽງໄຮ່ຖຽງຫຍັງ ມີແຕ່ໃບຕອງຫາງກວາງ ຕັ້ງແຕ່ລຸ້ນປູ່ໄດ໋ ມັນຫາງ່າຍເນາະ ຊ່ວງນັ້ນເນາະ ຕອນຊ່ວງຍັງ ອັນປູ່ຍັງເຮັດໄຮ່ນະ ມີມຸງຕອງຫາງກວາງສ່ວນຫຼາຍ ສ່ວນພາມຸງນະ ທີ່ຈິງມັນກໍບໍ່ໄດ້ຍາກປານໃດເນາະ ທຳມະດາ ກ່ຽວມານີ້ແຫຼະ ລ້ຽວຊື່ ກໍຜ່ານໄປເນາະ ເອີ ມັດໄວ້ນະ. ນີ້ກະວິຖີຊີວິດພີ່ນ້ອງເອີຍ ກະນຳໃຊ້ສິ່ງທີ່ຫາໄດ້ຈາກທຳມະຊາດມາໝູນໃຊ້ຢູ່ໃນຊີວິດປະຈຳວັນ. ແຕ່ຖ້າເພິ່ນໄຟຂາຍນີ້ກໍຊິແພງເຕີບເລີຍເນາະ ໄຟຈັກພັນລະ ປີກາຍເທົ່າໃດວະ ແມ່ນເກືອບອັນນັ້ນລະບໍ່ 20 ລະບໍ່ ນັ້ນ ຫຼາຍເຕີບເດ້ພີ່ນ້ອງເອີຍ. ເພິ່ນເອົາມາໄວ້ຈຸດນີ້ເນາະ ຫຍ້າຄາ ຖືວ່າແຖວນີ້ນີ້ຍັງຫຼາຍ ເຂົາເຈົ້າກໍເອົາກ່ຽວພີ່ນ້ອງ ໄປກ່ຽວເອົາມາໄວ້. ນີ້ກໍເປັນຈຸດໄຮໄລພີ່ນ້ອງ ອີກຈຸດໜຶ່ງ ເຊິ່ງຊາວບ້ານທົ່ງນີ້ເຂົາເຈົ້າກໍຊິໃຊ້ນ້ຳຫ້ວຍນີ້ເລີຍເນາະ ໃຊ້ນ້ຳຫ້ວຍນີ້ໃນການປູກຝັງແດ່ ແລ້ວກະເພາະ ຫຼໍ່ລ້ຽງຊີວິດຕົວເອງ ຂຸດນ້ຳສ້າງກິນແບບຊີ້ເນາະ ກໍແມ່ນໃຊ້ຈາກອັນນ້ຳຫ້ວຍຕົວນີ້ເນາະ ເພິ່ນມາເຮັດສວນ. ໂອ້ ຂໍອະນຸຍາດເຂົ້າເບິ່ງສວນແດ່ເດີ. ອໍ ຫ້ວຍຫຍັງເກາະອັນນີ້ຫະ? ບໍ່ຮູ້ຊ້ຳ. ເອີ ມາເປັນໄພ້. ໂອ້ ນີ້ເຫັນບໍ່ ບັນຍາກາດແມ ອ້ອມຮົ້ວຈຸດນີ້ໄວ້ ແລ້ວກະນ້ຳກໍຕັກເອົາຢູ່ຫັ້ນເລີຍ. ເພາະວ່າມັນໄກຕະຫຼາດພີ່ນ້ອງ ກໍເລີຍຕ້ອງໄດ້ເພາະປູກກິນເອງ. ເພິ່ນກໍປູກຫຼາຍອັນຫຼາຍແນວ ໂອ້ ສະບາຍເລີຍນະ. ມາເປັນໃພ້ຈັກປີແລ້ວກໍ? 2 ປີແລ້ວ. ກໍຊິຮູ້ແລ້ວວ່ານ້ຳມັນແຫ້ງລົງສ່ຳໃດເນາະ. ຂົວນີ້ຄລາສສິກຂະໜາດ ເປັນແບບບ້ານເກົ່ານະ. ຂົວນີ້ສ້າງມາດົນແລ້ວ ເພາະວ່າໃນເມື່ອກ່ອນນີ້ ຈຸດນີ້ນີ້ພີ່ນ້ອງ ຈຸດນີ້ນີ້ຊິເປັນວັດເນາະ. ເມື່ອກ່ອນແມ່ນເພິ່ນມາສ້າງວັດໄວ້ຢູ່ນີ້ ແຕ່ເພິ່ນໄດ້ຍົກຍ້າຍອອກໄປລະ ຢູ່ຈຸດນີ້. ຖືວ່າເຂດຕັ້ງແຕ່ເພິ່ນຕັນເຂື່ອນ ຫຼືວ່າຕັນເປັນຝາຍເນາະ ຕັນເປັນຝາຍແລ້ວ ນ້ຳເຫຼົ່ານີ້ນີ້ຈັ່ງມີ ຈັ່ງຢູ່ແບບຊີ້ເນາະ. ຖ້າເພິ່ນບໍ່ຕັນຝາຍໄວ້ຢູ່ລຸ່ມນີ້ກໍຊິບໍ່ມີເນາະ. ມີແຕ່ສວນເບິດເລີຍນີ້ພີ່ນ້ອງ ຜູ້ໃດກໍປູກຜັກ. ຫຼັງຈາກທີ່ເພິ່ນຕັນນ້ຳນີ້ໄດ້ ເພິ່ນກະຖືວ່າມີນ້ຳມາໃຫ້ເພາະປູກ. ໄປ ດຽວມາເລາະເບິ່ງທາງນີ້. ໂອ້ ບັນຍາກາດດີຂະໜາດ ຕາເວັນກຳລັງຈະຂຶ້ນ. ພໍ່ແມ່ພີ່ນ້ອງເພິ່ນກະລົງມາຫົດຮົ້ວຫົດສວນເພິ່ນ ຫຼັງຈາກທີ່ເພິ່ນເພາະປູກແລ້ວ ເພິ່ນກະຫົດ. ໂອ້ ສະບາຍເນາະ ຍາມນີ້ສະບາຍ ສະບາຍຫຼາຍ. ຂໍອະນຸຍາດເຂົ້າເດີ. ສະບາຍແຫຼະ. ເຂດເພິ່ນຕັນຝາຍນີ້ບໍ່ ຈັ່ງມີນ້ຳນີ້? ແຕ່ກ່ອນຊິມັນກໍບໍ່ມີປານນີ້ເນາະ. ບໍ່ ເຮົາຕັນຫາງແບບເດືອນ 5 ມັນແຫ້ງ ແຫ້ງເນາະ ເດືອນ 5 ກໍຍັງແຫ້ງຢູ່. ເດືອນນີ້ ເຂົາເຈົ້າຕັນແລ້ວ ເດືອນ 5 ກໍ ກໍຍັງບໍ່ແຫ້ງບໍ່ຍາມນີ້? ອັນສະໄໝນີ້ລະຍັງຢູ່ເນາະ. ເພິ່ນຕັນຝາຍຢູ່ທາງລຸ່ມຫັ້ນແມ່ນບໍ່? ນີ້ ບັດນີ້ເຮົາຂຸດນ້ຳສ້າງກໍໄດ້ແມ່ນບໍ່? ມີແລ້ວ ເຮົາບົນ ນີ້ຕັກເອົາໄປຊີ້ເລີຍພີ່ນ້ອງ. ແຕ່ກ່ອນເພິ່ນບໍ່ທັນໄດ້ຕັນແບບເຮັດຝາຍກັ້ນນ້ຳໄວ້ຫັ້ນນະ ມັນກໍໄຫຼໜີເບິດ ໄຫຼໜີເບິດ ແລ້ວກໍນ້ຳຊິເອົາມາໃສ່ຫົດຜັກຫົດໝີ່ນີ້ກໍບໍ່ມີລະ ແຫ້ງລະ. ຍາມນີ້ນີ້ແຫ້ງແລ້ວແຫຼະເນາະ ຄັນບໍ່ກັ້ນເນາະ. ເຮົາອັດໄວ້ ເຮົາກໍບໍ່ໄດ້ເຮັດຂາຍ ບັດຍາມນີ້ເຮົາກໍອັດໄວ້. ໝົດບ້ານໄປອັດໄວ້ບໍ່ ກໍເລີຍໄດ້ນ້ຳມາໃຊ້ເນາະ. ເພາະວ່າທົ່ງມີນ້ຳໃຊ້. ເພາະວ່າບ້ານທົ່ງນີ້ເປັນບ້ານໜຶ່ງທີ່ອຶດນ້ຳອີ່ຫຼີພີ່ນ້ອງເອີຍ. ຄັນວ່າມີນ້ຳຊິໄຄບໍ່ບ້ານເຮົານະ. ເປັນທົ່ງກວ້າງພີ່ນ້ອງ ທົ່ງໄຮ່ທົ່ງນານີ້ຫຼາຍ ແຕ່ວ່າແຫຼ່ງນ້ຳຊິໜ້ອຍ ບໍ່ຄ່ອຍມີ. ແລ້ວ ຢູ່ເຮືອນຢູ່ຊານຢູ່ເຕັງກໍບໍ່ມີນ້ຳ ແຄມໂຮງໝໍ ໂຮງໝໍເອົານ້ຳມາແຕ່ເດີ. ມັນສ້າງມັນບໍ່ອອກ. ໄປນຳຫ້ວຍນີ້ຊັ້ນ ໃຊ້ ອາໄສນ້ຳຫ້ວຍ. ຫ້ວຍຫຍັງອັນນີ້? ຮະ? ຫ້ວຍອະເລີນີ້ ເພິ່ນ ມາແຕ່ພູ ເພິ່ນ ຊື່ເພິ່ນເອີ້ນຊື່ແນວໃດ? ບໍ່ຮູ້ ບໍ່ຮູ້ ນ້ຳຫ້ວຍ ນ້ຳຫ້ວຍ ຫ້ວຍບ້ານເນາະ ຫ້ວຍບ້ານ. ປູກຫຍັງແດ່ນີ້? ປູກຫຍັງແດ່ກິນນີ້? ບໍ່ຮູ້ ນ້ຳຫ້ວຍອະເລີ. ປູກຜັກບົ່ວ ປູກແມ່ນຫຍັງອີກ? ຕົ້ນຫຍັງໂຕນີ້? ຕົ້ນແຕງ ຖົ່ວ. ປູກກິນ ເນາະ ໄດ້ຄ້ຳໄດ້ຂາຍຫຼາຍ. ໃສ່ຂີ້ງົວແມ່ນບໍ່? ໃສ່ຝຸ່ນຂີ້ງົວ. ແບບທຳມະຊາດພີ່ນ້ອງ. ແຖວນີ້ນີ້ຈະເປັນສວນເບິດ ແຖວນີ້ ແບ່ງກັນບໍ່ ຫຼືວ່າຈັ່ງໃດ? ຮະ ແບ່ງກັນປູກຫວາ ຫຼືວ່າ ບໍ່ແມ່ນວ່າອັນເປັນເຈົ້າ ເພິ່ນເຈົ້າໃຜເຈົ້າລາວບໍ່? ດິນມີເຈົ້າເບິດບໍ່? ດິນພໍ່. ດິນແບບວ່າເຄີຍໃຊ້ຕັ້ງແຕ່ພໍ່ແຕ່ ແຕ່ວ່າດິນນີ້ແຫຼະເຮົາຊົມໃຊ້ ຄອບຄົວເຮົາຊົມໃຊ້ມາແຕ່ປູ່ແຕ່ຍ່າພຸ້ນ. ເບິ່ງ ອໍ ນີ້ຊິປູກຂາຍແລ້ວພີ່ນ້ອງເອີຍ ຫຼາຍປານນີ້. ມີບ່ອນຂາຍຊິຂາຍເນາະ. ແລ້ວມັນບໍ່ມີຕະຫຼາດຂາຍ ໃຜກໍປູກເນາະ. ບໍ່ແມ່ນວ່າເຈົ້າດຽວໃດ ແຖວອັນນີ້ກໍເຈົ້າໜຶ່ງ ແຖວອັນນີ້ກໍ ລະເຮັດສວນຮົ້ວດຽວ. ສີ່ຫ້າຄົນມາປູກນຳກັນພີ່ນ້ອງ ແຕ່ວ່າໄດ້ບັນຍາກາດແລ້ວກໍຄັກແຮງອີ່ຫຼີພີ່ນ້ອງເອີຍ ຄືໄດ້ແບບ ຊິວ່າຈັ່ງໃດ ແບບປອດສານພິດແຮງຫັ້ນນະ. ເຂົາເຈົ້າຈະບໍ່ໃສ່ປຸຍເນາະ ສ່ວນຫຼາຍເຂົາເຈົ້າຈະໃສ່ຝຸ່ນຄອກ ຢູ່ຈຸດນີ້ເຂົາເຈົ້າຈະໃສ່ຝຸ່ນຄອກໝົດເລີຍ. ນີ້ລະພີ່ນ້ອງ ບັນຍາກາດວິຖີຊີວິດໃນຊ່ວງຍາມເຊົ້າເນາະ ເຊິ່ງຢູ່ໃນຂົງເຂດແຖວນີ້ນີ້ ເຂົາເຈົ້າໃຊ້ຊີວິດແບບສະຫງົບອີ່ຫຼີເດ້ ໃຊ້ຊີວິດແບບລຽບງ່າຍ ຢູ່ກັນແບບຕາມທຳມະຊາດເລີຍຫັ້ນນະ ບໍ່ດີ້ນລົນເຮັດອີ່ສັງຫຼາຍເນາະ ກະມີແຕ່ຕື່ນມາເຂົາເຈົ້າກະມີວຽກມີງານຂອງແຕ່ລະຄົນ ແຕ່ລະທ່ານເຂົາເຈົ້າກະແບ່ງໜ້າທີ່ກັນເຮັດວຽກເນາະ ກ່ອນທີ່ເຂົາເຈົ້າຈະໄປ. ໃນຊ່ວງນີ້ກະຊິແມ່ນສວນມັນພີ່ນ້ອງ ສວນມັນຕົ້ນ. ມື້ນີ້ບ່າວຈັນຄຳກໍມີໂອກາດໄດ້ອອກມາໃຊ້ຊີວິດຢູ່ກິນກັບຊາວບ້ານອີກຄັ້ງໜຶ່ງເນາະພີ່ນ້ອງເນາະ. ກະເຖິງວ່າຈະເປັນຊ່ວງໄລຍະເວລາສັ້ນໆ ແຕ່ວ່າກະຢາກໃຫ້ພີ່ໃຫ້ນ້ອງໄດ້ມາສຳຜັດເບິ່ງວ່າ ວິຖີຊີວິດແບບດັ້ງເດີມ ແບບເກົ່າແກ່ຂອງເຜົ່າພັນລາວ ຄົນລາວທີ່ຢູ່ໃນຊົນນະບົດ ເພິ່ນໃຊ້ຊີວິດກັນຈັ່ງໃດ ສະຫງົບສຸກ ເພື່ອໃຫ້ຄົນທີ່ຢູ່ໃນເມືອງທີ່ດີ້ນລົນກັບວຽກກັບງານ ກະໄດ້ຜ່ອນຄາຍກັບພາບວິດີໂອຂອງບ່າວຈັນຄຳເນາະ. ດຽວບ່າວຈັນຄຳພາເລາະບ້ານອີກພີ່ນ້ອງ. ບັນຍາກາດຊ່ວງຍາມເຊົ້າ. ຄັກ ຄັກແຮງພີ່ນ້ອງ ການໃຊ້ຊີວິດລຽບງ່າຍ ແບບສະບາຍ ຢູ່ສະບາຍ ສະບາຍເລີຍ. ເອີ ທາງນີ້ກະສະບາຍດີ ເຫັນເນາະ ຕື່ນມາກະວຽກໃຜວຽກມັນເນາະ. ໂອ້ ທາງພຸ້ນກະຖອນຟືນໄວ້ ເອົາໃຫ້ໜາ ຕື່ນມາ ສານເຮັດອັນເລີນີ້ພໍ່? ຍ່າງໄກ່ນ້ອຍ. ເອີ ເອົາໄວ້ໃສ່ໄກ່ນ້ອຍ ສັດລ້ຽງເພິ່ນ. ໄກ່ຄົງໄມ້ ໄມ້ພຽງໄມ້ໄຜ່ນີ້ບໍ? ໄມ້ໄຜ່ບ້ານນີ້. ຢາກໄດ້ຫຍັງກໍໃຊ້ ເຮັດເອງ ເຮັດເອງ ມາໃຊ້ເອງ ໃຊ້ພູມປັນຍາແບບດັ້ງເດີມ. ຕ້ອງມີວຽກ. ທ້ອງຕະຫຼາດ ຕື່ນມາແລ້ວຈັດເຄື່ອງເນາະ. ແມ່ນ ຄັນຢູ່ຕະຫຼາດກໍຕື່ນມາກໍຕື່ນແຕ່ເຊົ້າ ກໍແມ່ນຟ້າວອອກໄປຮ້ານແຫຼະ ເປີດຮ້ານຢາຍເຄື່ອງແຫຼະ. ໂອ້ ວຽກບໍ່ແມ່ນນ້ອຍເຂົາ ບໍ່ແມ່ນນ້ອຍ ທາງນັ້ນກໍດີ. ບັດທາງນີ້ນີ້ເປັນຊາວນາ. ເອີ ຈັກສານ ຊາວນາກໍຈັກສານ ເຫັນບໍ່ ບັນຍາກາດ. ໂອ້ ໄປຕະຫຼາດ ຖອນຜັກຖອນຫຍ້າ ໄປຕະຫຼາດໄປລຶກໆ. ແມ່ນ. ວຽກ ໄດ້ເຂົ້າຫຼາຍຢູ່ບໍ່ພໍ່? ເອີ ໄດ້ຫຼາຍຢູ່ ໄດ້ນ້ອຍໄປ. ສ່ຳປີຜ່ານມາຢູ່ບໍ່? ເອີ ຫຼຸດ ຫຼຸດໜ້ອຍ ຫຼຸດໜ້ອຍໜຶ່ງເນາະ. 160 ປາຍ. 60 ປາຍກະສອບ ປາຍ 180. ສານລາຍຂັດນີ້ລະຫວາ? ສານທຳມະດານີ້ເນາະ. ນ້ອຍ. ເອີ ແລ້ວປາກມັນນີ້ເອົາຫຸບເຂົ້າບໍ່? ເອີ ນ້ອຍກໍມັດເຂົ້າ. ເອີ ແລ້ວຄ່ອຍຫຍັບເຂົ້າ ຫຍັບເຂົ້າເນາະ. ໄດ້ແລ້ວນະນີ້. ມ້ວນ ມ້ວນກຸມມັນບໍ່ເຖິງ ມ້ວນຂີ້ໄກ່ເອົາ. ເອົາ ນີ້ກໍເປັນອີກໜຶ່ງວິຖີຊີວິດພີ່ນ້ອງ ຂອງຊາວໄຮ່ຊາວນາ ເພິ່ນຕື່ນມາກະວຽກເພິ່ນກະຈະເປັນປະເພດນີ້ແຫຼະ ຈັກສານ ຈັກສານ ແລ້ວກະໄປສວນເນາະພໍ່ເນາະ. ເອີ ບໍ່ ເອົາຫຼານ ເອົາຫຼານນີ້ເນາະ ນີ້ຜູ້ເຖົ້າລະເອົາຫຼານ ເອົາຫຼານ ແຕ່ໄວກຳລັງແຮງງານກໍໄປເຮັດນຳສວນມັນຕົ້ນຊ່ວງນີ້ເນາະ. ສວນຜັກສວນໝີ່ ສວນຜັກສວນໝີ່ ຫົດຜັກຫົດໝີ່ ບໍ່ໄດ້ຊື້ ບໍ່ໄດ້ຊື້. ນີ້ແຫຼະ ອັນນ່າ ມີຫຼາຍໆທ່ານສົງໄສວ່າ ຄືຢູ່ໃນຊົນນະບົດນີ້ ເພິ່ນບໍ່ມີລາຍຮັບ ແຕ່ເປັນຫຍັງເພິ່ນຈັ່ງຢູ່ໄດ້ ກໍຍ້ອນຢູ່ໄດ້ນຳທຳມະຊາດນີ້ລະພີ່ນ້ອງເອີຍ. ເອີ ບໍ່ໄດ້ຊື້ ບໍ່ໄດ້ແລກ ຖ້າດູແລທຳມະຊາດໄດ້ດີ ທຳມະຊາດກໍດູແລເຮົາ ວ່າຊີ້ນະ. ຄືເພິ່ນນີ້ ຄືໄມ້ຕອກໄມ້ຫຍັງນີ້ບໍ່ໄດ້ປູກ ບາງເທື່ອໄມ້ໄຜ່ບານນີ້ ມັນ ເພິ່ນປູກແຕ່ກ່ອນເນາະ ເພິ່ນປູກແຕ່ກ່ອນເນາະ. ເຈົ້າປູກບໍ່ໂຕນີ້? ເອີ ເຮົາ ຖ້າເປັນໄມ້ໄຜ່ປ່າແລ້ວບໍ່ໄດ້ປູກເນາະ ພວກໄມ້ແທ້ໄມ້ຫຍັງເຮົາເອົາມາເຮັດອັນນັ້ນເນາະ. ກໍຕາມທຳມະຊາດ ພວກຫວາຍພວກຫຍັງນີ້ນະ ທີ່ເພິ່ນເອົາມານີ້ເປັນຂອງທຳມະຊາດ ແລ້ວກໍເອົາມາໃຊ້ ຂອງກິນກໍຫາຈາກທຳມະຊາດ ປາກໍເອົາຈາກຫ້ວຍ ແບບຊີ້ນະ. ຢູ່ບ້ານເພິ່ນນີ້ຈຸດດີກໍຄືປາຫຼາຍ ຄືອ່າງນ້ຳກວາງນີ້ ຖືວ່າເປັນແຫຼ່ງອາຫານ ແຫຼ່ງອາຫານເລີຍແຫຼະ. ບໍ່ແມ່ນແຕ່ຄົນໃນບ້ານນີ້ພີ່ນ້ອງທີ່ມາຫາຢູ່ຫາກິນ ມາເບິດເລີຍ ຮອດທ່າແຂກ ຮອດສະຫວັນ ມາ ກໍບໍ່ໝົດຈັກເທື່ອເນາະພໍ່ເນາະ. ບໍ່ໝົດ. ຍັງຈັກປີຈັ່ງຮອດອັນຍາມອັນເຮັດອັນລ້ຽງແສງອີກນີ້? ບໍ່ກໍເດີ ປີນີ້ແຫຼະ. ປີນີ້ບໍ່? ເອີ ອໍ 3 ປີຄົບຮອບ 3 ປີຄົບຮອບ ແມ່ນໆໆ. ບໍ່ຕຽງມາຊຸດກ່ອນດົນເຕີບລະ ມາຊຸດກ່ອນ ເພິ່ນເປັນເຈົ້າແຂວງໃໝ່ເດ້ ມາເບິ່ງ ມາແລ້ວ ມີຄວາມຈິງບໍ່? ລູກກໍຍັງມາໃນປີນະ ປີເພິ່ນມານະ. ຂອບໃຈເດີພໍ່ເດີ ຂອບໃຈ ໂດຍໆ. ເດ້ພີ່ນ້ອງໄດ້ເຫັນບໍ່ ແຕ່ລະເຮືອນນີ້ເພິ່ນໄປ ເພິ່ນມີຫຍ້າຄາໃດ ເພິ່ນເອົາມາໄວ້ສານເພື່ອທີ່ຈະເອົາໄປມຸງຖຽງ ຖຽງນາ ມັນຈັ່ງເຢັນ ຈັ່ງເຢັນ. ຫຼາຍສົມຄວນຢູ່ເນາະ ຫຍ້າຄານີ້ເນາະ. ເອີ ຟືນນີ້ກໍເພິ່ນກໍເອົາມາ ແລ້ວເພິ່ນກໍມາຟັນ ຟັນໄວ້. ເປັນໄມ້ດິບບໍ່ ຫຼືວ່າໄມ້ຕາຍແລ້ວ? ໄມ້ຕາຍແລ້ວເນາະ ເອົາມາກອງໆໄວ້ນີ້. ເອົາມາກອງໄວ້ຢູ່ຈຸດນີ້ເປັນບ່ອນໄວ້ຟືນ. ໂຕນັ້ນຟືນເກົ່າເນາະ ຟືນເກົ່າ. ຫາມາ ຫາໃໝ່ມາເລື້ອຍໆ ຄົນໝັ່ນພຸ້ນນະ. ຄົນໝັ່ນນີ້ເຮັດວຽກບໍ່ຢ່າບໍ່ເຊົາ ເຮັດຢູ່ຕະຫຼອດ. ໂອ້ ຄົນໝັ່ນເພິ່ນເອີ້ນນະ ບໍ່ແມ່ນຄົນທຸກ. ຫົດສວນ ຫົດສວນແລ້ວ ແລ້ວກໍມາຫາເຮັດແນວໃໝ່ອີກແລ້ວນີ້ ບໍ່ໄດ້ຢູ່ບໍ່ໄດ້ເຊົາເລີຍ. ຄັນບໍ່ເຮັດພັດລຶ້ງເຄີຍແຫຼະເນາະ ຢູ່ບໍ່ຢາກໄດ້ ໄດ້ໃຫ້ນັ່ງຢູ່ລ້າໆພັດ. ຟືນ ພີ້ ອຸປະກອນເຄື່ອງມືຫາກິນອັນນີ້ ຕຸ້ມ. ອັນນີ້ຈະເປັນແບບໂຕທີ່ເພິ່ນກໍ່ຝ້າຍ ເພິ່ນຕຳຫູກຢູ່ບ້ານເພິ່ນນີ້ ຜູ້ຍິງແມ່ນຖືວ່າຕຳຫູກເປັນເບິດ ຜູ້ຍິງ. ມາເບິ່ງວຽກແມ່ເຖົ້າບາດນີ້ ມາເບິ່ງວຽກແມ່ເຖົ້າເບິ່ງບາດນີ້ ແມ່ເຖົ້າເພິ່ນຊິເຮັດຫຍັງພຸ້ນນະ. ວຽກໃຜວຽກມັນອີ່ຫຼີໄດ໋ ແຕ່ລະຄົນບໍ່ມີຜູ້ໃດຢູ່ຫຼາຍຈັກຄົນເລີຍ. ເອີ ແມ່ເຖົ້າ ແມ່ເຖົ້າກໍຍັງມີວຽກເນາະ. ມີວຽກໄປເກືອໝູ ເກືອໝູແມ່ເຖົ້າເດ້. ໃສເກືອຢູ່ໃສໝູເຈົ້ານະ? ເອີ ອາດຈະດຽວໄປເບິ່ງແມ່ເຖົ້າເພິ່ນເກືອໝູບາດນີ້. ແຕ່ກ່ອນໄປນີ້ ທາງນີ້ໂຮງສີ. ໂອ້ ມີຜູ້ເຖົ້າຜູ້ແກ່ຢູ່ເຮືອນກະຄັກແລ້ວພີ່ນ້ອງ. ມັນອັນບໍ່? ແຂນ ມັນແຂນ ມັນຈັກນ້ອຍເນາະ. ແມ່ນແຫຼະ ຈັກນ້ອຍແລ້ວມັນລົງຫຼາຍ ເຫັນບໍ່? ແຕ່ລະຄົນຖືວ່າມີໜ້າທີ່ຮັບຜິດຊອບເບິດເລີຍ. ຕື່ນມານີ້ວຽກຂອງເພິ່ນແຕ່ລະຄົນນີ້ມີເບິດນີ້. ອັນນີ້ກໍຂີ້ງົວເພິ່ນເກັບໄວ້ນີ້. ໂອ້ ເພິ່ນເກັບຂີ້ງົວໄວ້ ເພິ່ນກວາດຖອນໆໄວ້ນີ້ ເອົາໄວ້ໃສ່ນາ. ມາເບິ່ງແມ່ເຖົ້າ ມາເບິ່ງວຽກແມ່ເຖົ້າບາດນີ້. ຫຼັງຈາກເບິ່ງວຽກ ລູກຫຼານແລ້ວ ມາເບິ່ງວຽກແມ່ເຖົ້າບັດນີ້. ແມ່ເຖົ້າວຽກເກືອໝູຄູ່ມື້ເລີຍແມ່ເຖົ້າ. ເກືອໝູຄູ່ມື້. ລູກກໍມີວຽກ ລູກກໍວຽກກໍໄປພໍເຂົາເນາະ. ວິຖີຊີວິດຂອງສະມາຊິກທຸກຄົນຢູ່ໃນເຂດຊົນນະບົດເນາະ ໂດຍສະເພາະແມ່ນບ່າວຕຽງມາມື້ນີ້ແມ່ນເປັນຊາວບ້ານທົ່ງເນາະ ຢູ່ບ້ານທົ່ງ ບ້ານທົ່ງ ເມືອງນາກາຍ ແຂວງຄຳມ່ວນ. ໂອ້ ໄດ້ລູກນ້ອຍອີກເນາະແມ່. ມັນໄດ້ລູກນ້ອຍ ໂອ້ ຍາດກິນເລີຍ. ແພງແລ້ວບໍ່ໝູຊຸມື້ນີ້? ແພງແລ້ວບໍ່ລາຄາໝູ? ບໍ່ທັນໄດ້ມີຜູ້ມາຊື້. ບໍ່ທັນໄດ້ມີຜູ້ມາຊື້. ມີລູກນ້ອຍອີກແລ້ວພີ່ນ້ອງ. ໄດ້ຈັກໂຕສະມາຊິກໃໝ່? ໄດ້ຫົກ ໄດ້ຫົກໂຕ. ລ້ຽງໝູກໍລ້ຽງແບບຕາມທຳມະຊາດຈັ່ງຊີ້ລະ. ພີ່ນ້ອງ ກໍເລາະເບິ່ງວິຖີຊີວິດຂອງເພິ່ນເນາະ ແຕ່ລະຄົນແຕ່ລະທ່ານເພິ່ນກໍຕື່ນມາເພິ່ນກໍຊິມີວຽກມີງານຂອງແຕ່ລະຄົນເບິດທຸກຄົນເລີຍເນາະ. ທີ່ບ່າວຕຽງຄຳມາເຫັນນີ້ ບໍ່ມີຜູ້ໃດທີ່ວ່າຈະຢູ່ລ້າໃນຊ່ວງຍາມເຊົ້າໆເນາະ. ວຽກຂອງເພິ່ນໃນຍາມເຊົ້າ ຍາມທີ່ແດດອ່ອນແບບຊີ້ນະ ເພິ່ນກໍຊິເຮັດວຽກເຮືອນວຽກຊານ ຫຼັງຈາກນັ້ນແລ້ວກະແຕ່ງກິນເນາະ. ຖ້າບາງຄັ້ງກະຊິເປັນລູກໃພ້ ຫຼື ລູກສາວແບບຊີ້ນະ ກະຊິແຕ່ງກິນ ແຕ່ງກິນ ຫຼັງຈາກແຕ່ງກິນແລ້ວ ແລ້ວກະຕຽມທີ່ຈະໄປຮົ້ວໄປສວນເນາະ. ຜູ້ທີ່ເປັນກຳລັງຢູ່ໃນຊ່ວງໄວຄອບຄົວແບບຊີ້ນະ ຄືສ່ຳບ່າວຕຽງແບບຊີ້ ຫຼືວ່າ 15 16 17 ປີນີ້ ກະຊິຕຽມໄປຮົ້ວໄປສວນເນາະ. ເຮັດປີເຕີພຸ ຊວນອັນລູກເຈົ້າມາກໍບໍ່ມາຫວາ ນາງແກ້ວຫະ. ແລ້ວກໍໄປນາຕານກໍກາຍເມືອ. ເມືອມືດ. ເພິ່ນກໍມາແວ່ຢູ່ເນາະ. ປີນີ້ບໍ່ປານ້ຳກວາງຫະ? ບໍ່ມີເລີຍ. ຮະ ປີນີ້ນີ້ ປີນີ້ບໍ່ໄດ້ລ້ຽງແສງບໍ່? ຈັກວ່າ ຍັງບໍ່ທັນ ຄົບແລ້ວບໍ່? ບໍ່ທັນໄດ້ ຍັງບໍ່ຄົບຮອບບໍ່? ເຂົາເຈົ້າເວົ້າຄົບຮອບແລ້ວ. ຄົບຮອບແລ້ວເນາະ. ປົກກະຕິເດືອນໃດກໍເພາະ? ເດືອນ 3 ເດືອນ 3 ເດືອນ 3 ກໍອີກ 2 ເດືອນເນາະ. ເດືອນນີ້ກໍຊິເປັນເດືອນ 1 ຍ່າງເດືອນ 2 ນີ້. ເອົາ ຂອບໃຈເດີພໍ່ເດີ ລົບກວນເວລາອີ່ພໍ່ເຮັດວຽກ ມາອັນວຽກສຸກສາລາກັບໂຮງຮຽນນີ້ເດ້. ແມ່ນພຽງເຈົ້ານະ ກະບະພຽງເຈົ້າ. ທຳເກືອໝູ. ອັນເກືອໝູພີ້ ທາງນີ້ເພິ່ນກໍຕົ້ມນ້ຳ ທຳມະດາ ຕົ້ມນ້ຳເຮັດກາເຟແຫຼະນີ້ເນາະ ກິນນ້ຳຮ້ອນ. ແບບເຮືອນຊານທາງນີ້ນີ້ສະອາດສະອ້ານອີ່ຫຼີເດ້ພີ່ນ້ອງ ແລ້ວກະມີແຕ່ເຮືອນຫຼັງບັກໃຫຍ່ເນາະ ເຮືອນນີ້ເປັນຊົງດຽວເບິດແບບຊີ້ເລີຍເນາະ ແຕ່ວ່າເພິ່ນນີ້ຂັງດ້ວຍໄມ້ແປ້ນຈົນເບິດເນາະ ມຸງນີ້ບາງເຮືອນກະສັງກະສີ ບາງເຮືອນກະກະເບື້ອງ ເພາະວ່າເສັ້ນທາງໄປມາກະລົດເຍີະທ່ຽວໄດ້ແລ້ວເນາະ ກໍເລີຍເຮັດໃຫ້ເຮືອນຊານກະຊິຫຼັງເຍີະຫຼັງເຕເບິດເນາະ ມຸງກະເບື້ອງ ມຸງສັງກະສີໄດ້ເບິດເນາະ. ແຕ່ລະເຮືອນນີ້ມີເລົ້າເຂົ້າຈົນເບິດເລີຍ. ສະບາຍດີ. ໂອ້ ແຕ່ວ່າທາງນີ້ມັນຊິລົງແບບລຸບໆລົງໄປຫ້ວຍ ແລ້ວກະເປັນ ເພິ່ນກະຊິປຸກຕ່ຳໆລົງໄປ ຄືຫົວເຮືອນນີ້ແປະກັນເລີຍເດ້ ນີ້ຊາຍແດນນີ້ ຊາຍແດນດິນແຕ່ລະບ່ອນເນາະພໍ່ ຊາຍແດນກໍຄືເອົາຫົວຂັ້ນຊື່ໆເລີຍ. ແຕ່ກ່ອນນີ້ກໍຊິບໍ່ໄດ້ຂັ້ນ ແຕ່ວ່າຊຸມື້ນີ້ກໍຊິໄດ້ຂັ້ນຫົວຂັ້ນຫຍັງລະ. ແຕ່ກ່ອນນີ້ປຸກນີ້ແລ້ວມັນປຸກໄປເລີຍ ບໍ່ໄດ້ມີຫົວເລີຍລະ ແລ້ວກະ ບ້ານນີ້ເປັນບ້ານເກົ່າແກ່ດັ້ງເດີມ ເຊິ່ງການຈັດສັນມັນກະຊິເປັນແບບຊີ້ເນາະ ບ້ານເຮືອນທີ່ເພິ່ນປຸກກ່ອນການຈັດສັນ ເປັນບ້ານເກົ່າ ຈະເປັນລັກສະນະແບບຊີ້. ຖ້າເປັນບ້ານໃໝ່ໆແດ່ ເພິ່ນຈະແບ່ງເປັນລັອກເປັນຕອນ ມີທາງຊອຍ ມີອີ່ຫຍັງເຂົ້າ ແຕ່ອັນນີ້ເປັນບ້ານດັ້ງເດີມ ບ້ານເກົ່າແກ່ ເພິ່ນຊອຍເຂົ້າໄປ ເພາະບ້ານເຮົານີ້ຫຼາຍຮ້ອຍປີແລ້ວເນາະ. ແມ່ນ. ມັນກໍເລີຍມີສະພາບເປັນແບບຊີ້ ແຕ່ບ່ອນທີ່ເພິ່ນຂະຫຍາຍໃໝ່ ເພິ່ນກໍຈະເຮັດທາງ ເຮັດເປັນລັອກຄັກແນ່ນະ ຕັດຕາຜ້າ ແຕ່ວ່າບ້ານແບບດັ້ງເດີມກໍຊິປຸກສະຫຼັບກັນໄປຊີ້ລະ. ແມ່ນເພິ່ນເອີ້ນມາຫຍັງເກາະ? ພຶມ. ເອີ້ນພຶມ. ອໍ ແລ້ວສອດ ດຽວເອົາສອດອັນນ່າ ດາຍແມ່ນບໍ່? ໂດຍ. ສອດດາຍ ປາດໂທ້ ເພື່ອໄປສອດເບິດຫັ້ນ. ເອົ້າ ມື້ນັ້ນນະ ມັນໃຊ້ເວລາບໍ່ແມ່ນໜ້ອຍເນາະ. ຍັງຄົນຍັງບໍ່ແຫ້ງ. ຕຳແລ້ວກໍຕຳ ຄືຢູ່ນີ້ນີ້ເພິ່ນຕຳຜ້າພີ່ນ້ອງ ຕຳຜ້ານີ້ ຢ່າວ່າຄູ່ເຮືອນເນາະ ບ້ານທົ່ງນີ້. ສ່ວນຫຼາຍຍາມວຽກແລ້ວເພິ່ນບໍ່ຢາກເຮັດແລ້ວດຽວນີ້. ເອົາເວລາວ່າງ. ເວລາວ່າງແລ້ວເພິ່ນ ເອົາ ນີ້ເພິ່ນເອີ້ນຊວນຂຶ້ນກິນເຂົ້ານີ້ ເຮືອນນີ້ຢູ່ນີ້ ເຮືອນນີ້ຄືວ່າສຸດຍອດເລີຍແຫຼະ ເອົາໄປຕາມສະພາບເລີຍ ຄືມັນຫຼຸບລົງໄປເພິ່ນກະຂຸດນ້ຳພຽງ ໄປຫາກະຫ້ວຍແມ່ນບໍ່? ໂດຍ. ໂອ້ ດຽວນີ້ຫັ້ນຍັງມີນ້ຳແດ່ເດ້ນີ້ ເຮົາມາເບິ່ງນີ້ເນາະ ຕັນຝາຍຫັ້ນແມ່ນບໍ່? ແລະ ຫ້ວຍ ນ້ຳນີ້ ນ້ຳໃສນີ້ໃຊ້ນ້ຳຫຍັງ? ນ້ຳລິນຕໍ່ມາແຕ່ພຸ້ນ. ຮອດບໍ່ພີ່? ຮອດເດ້ ຢູ່ພວກອັນ ດອກເຕີຫຼອດນີ້ເດ້ມາເຮັດນີ້. ອໍ ທ່ານໝໍນ້ຳນີ້ ດອກເຕີນ້ຳ. ດອກເຕີນ້ຳ. ຫ້ວຍນີ້ກໍບ່ອນເຮົາລົງພູມາແຫຼະ ຫ້ວຍຕາດນີ້. ບ່ອນຕາດຫາເນາະ. ແມ່ນໆ ຫ້ວຍຕາດ. ເອົາ ກະຖືວ່າຍາມນີ້ກະພໍມີນ້ຳໃຊ້ຢູ່. ພໍໄດ້ໃຊ້ຢູ່ ສັກແລ້ວບໍ່ໄດ້ເດ້. ໂອ້ ສັກແບບເຈາະບາດານ ເຈາະນ້ຳບາດານບໍ່ໄດ້ ນ້ຳບໍ່ມີ ສ່ວນຫຼາຍຈະ ເປັນ 30 ແມັດພຸ້ນ ໃຊ້ນ້ຳຫ້ວຍ. ໄປເຈາະຢູ່ພາກພຸ້ນກໍຄືກັນ ບໍ່ໄດ້. ແຕ່ຍາມນີ້ນ້ຳໂອເຄຢູ່ເນາະ. ເດືອນ 5 ເດ້ ເດືອນ 5 ເດ້ ເບິດບໍ່? ເດືອນ 5 ນີ້ໝົດແລ້ວ. ໝົດເນາະ. ເອົານັ້ນເດີ ດຽວເລາະເບິ່ງບ້ານເບິ່ງເຮືອນກ່ອນ. ໂດຍ ມາເບິ່ງທາງນີ້ ບັນຍາກາດບ້ານເຮືອນ. ໂອ້ ນີ້ ທາງອອກຈະຢູ່ນີ້ເດ້ ເຮືອນຊານແບບດັ້ງເດີມພີ່ນ້ອງເອີຍ. ທຸກເຮືອນຄືເປັນເຮືອນຍົກພື້ນແບບຊີ້ເບິດນີ້. ເບິ່ງວຽກເຮືອນວຽກຊານ ເພິ່ນແບ່ງກັນຄັກແທ້ໃດ໋. ບໍ່ໄດ້ຫາບນ້ຳລະຕິ? ບໍ່ ຍັງຫາບຢູ່ບໍ່ນ້ຳຫະ? ເອົາ ຍັງໄດ້ຫາບຢູ່ເນາະ ໄປຫາບໄກເອົາ. ຖືວ່າຍັງໄດ້ຫາບນ້ຳຢູ່. ຈະມີບາງໂຊນທີ່ໄດ້ຫາບ ບາງໂຊນກໍເຂົາເຈົ້າກໍຕໍ່ຜູ້ໄກກອກນ້ຳ ອັນນ່າ ແຕ່ວ່າຜູ້ບາງຄົນຂຸດສ້າງກໍໄດ້ເນາະ. ໄດ້. ໃຜມີດິນນັ້ນໄດ້ ໃຜມີດິນນັ້ນ ໃຜມີດິນນັ້ນບໍ່ໄດ້ ສ້າງ. ໄກຫ້ວຍແດ່ກໍຊິສະບາຍ ຜູ້ທີ່ຢູ່ໄກຫ້ວຍແດ່ກໍຕ້ອງລຳບາກ ຄືຍັງໄດ້ໄປຫາບນ້ຳ ກໍໄດ້ໃຊ້ເວລາໃນການເຮັດງານໂຕຫາບນ້ຳນີ້ສ່ວນໜຶ່ງເລີຍ ເປັນສ່ວນໜຶ່ງຂອງຊີວິດໄປເລີຍພີ່ນ້ອງ. ບັນຍາກາດຍາມເຊົ້ານີ້ ໂອ້ຍ ຄັກແຮງ. ຕາເວັນກຳລັງຊິຂຶ້ນເນາະ ເຮົາກໍຊິເຫັນບັນຍາກາດການໃຊ້ຊີວິດເລີ່ມສວຍລະຕອນນີ້ພີ່ນ້ອງ. ອໍ ນີ້ເພິ່ນມາຫາບນ້ຳຢູ່ນີ້ ດຽວພາໄປເບິ່ງຈຸດທີ່ເພິ່ນຫາບນ້ຳ ຈຸດນີ້ ບ່ອນເພິ່ນຕັກນ້ຳຊັກເຄື່ອງ. ມັນກໍຈະມີນ້ຳກອກໄວ້ໃຫ້ຊົມໃຊ້ຢູ່. ເພິ່ນໜ້າຈະແບ່ງເປັນເຂດເປັນເຮືອນເນາະ ວ່າກອກໜຶ່ງເພິ່ນຊິໃຊ້ຈັກເຮືອນວ່າຊີ້. ເປັນນ້ຳລິນບໍ່? ອັນນີ້ກະນ້ຳລິນເນາະ ນ້ຳລິນ. ອໍ ບໍ່ແມ່ນບາດານເດ້ພີ່ນ້ອງ ເປັນນ້ຳລິນ. ຫຼາຍເຮືອນແທ້ບໍ່ ໃຊ້ໂຕນີ້? ຫຼາຍເນາະ ເບິດເຂດນີ້ເນາະ. ອໍ ພິ່ນຊິໃຊ້ນ້ຳລິນຈຸດນີ້ ຄືບ່າວຕຽງວ່າຫັ້ນແຫຼະ ນ້ຳລິນກອກໜຶ່ງ ຈຸດໜຶ່ງມັນຊິໃຊ້ປະມານຢູ່ 10 ປາຍຫຼັງເຮືອນເນາະ. ເບິ່ງບັນຍາກາດທາງນີ້ພີ່ນ້ອງ ຕາເວັນກຳລັງຊິຂຶ້ນ. ໄປເລາະເບິ່ງທາງນີ້ບາດນີ້ ບັນຍາກາດດີທາງນີ້. ກະດົນເຕີບລະບໍ່ໄດ້ມາເນາະ. ເຮືອນນີ້ຖືວ່າຫຼັງບັກໃຫຍ່ເບິດທຸກຄົນເລີຍ. ຄັກແຮງພີ່ນ້ອງ. ນີ້ໆໆ ໂຕທີ່ເພິ່ນໄຜ່ແລ້ວເນາະ ໄຜ່ມາເປັນໄຜ່ ເຂົາເອີ້ນວ່າໄຜ່ຫຍ້າເນາະ. ໜຶ່ງອັນນີ້ ໜຶ່ງໄຜ່ນີ້ ກະຊິໃຊ້ເວລາຢູ່ປະມານ ຖ້າວ່າຜູ້ເຮັດໄວກໍປະມານ 20 ນາທີ ຫຼື 30 ນາທີກໍແລ້ວເນາະ. ຫຼັງຈາກທີ່ເພິ່ນໄປເອົາຫຍ້າຄາມາ ແລ້ວກະເອົາໄມ້ ອັນນີ້ໄມ້ໄຜ່ບານນີ້ ເປັນແກນຍຶດຫຍ້ານີ້ເນາະ. ຫຼັງຈາກເພິ່ນໄປເອົາຫຍ້າຄາມາແລ້ວ ເພິ່ນກະເອົາມາຕາກໃຫ້ມັນແຫ້ງເນາະ ໃຫ້ມັນແຫ້ງໜ້ອຍໜຶ່ງ ແລ້ວເພິ່ນກະຈະເອົາມາໄຜ່ແບບຊີ້ ເພື່ອຈະເອົາໄປມຸງຫຼັງຄາ ຫຼັງຄາຖຽງ. ສ່ວນຫຼາຍດຽວນີ້ເຮືອນເພິ່ນມຸງສັງກະສີເບິດລະ. ອັນໄຜ່ຫຍ້ານີ້ຂາຍບໍ່ ຫຼືວ່າເຮັດໄວ້ໃຊ້ນີ້? ໄວ້ມຸງຖຽງນາ. ເອີ ມັນເຢັນເນາະ. ມັນເຢັນ. ອັນນີ້ຊະ ຄືວ່າເຫັນຫຼາຍເນາະ ແຕ່ລະເຮືອນກໍມີຫຼາຍຢູ່ເນາະ. ອັນຫຍ້ານີ້ມັນໄປເອົາຢູ່ໄກບໍ່? ກໍບໍ່ໄກ ນຳສວນມັນ. ອໍ ມັນຢູ່ຕາມສວນມັນ. ປ້າ ຄັນຫຍ້ານີ້ເກີດຂຶ້ນນີ້ ດິນຊິບໍ່ແຂງໝົດບໍ່? ແຂງ. ເພາະວ່າຮາກເພິ່ນນີ້ບໍ່ແມ່ນທຳມະດາເດ້ພີ່ນ້ອງ. ຮາກຫຍ້າຄາ. ນີ້ມຸງເຮືອນນ້ອງສາວ. ນີ້ເບິ່ງເຮືອນນ້ອງສາວເພິ່ນກ່ອນ. ດຽວໃສ່ມຸງຫຍ້າໂຕນີ້. ນ້ອງສາວບໍ່ຜູ້ນີ້? ເອີ ນ້ອງຜົວ. ເອີ ເພິ່ນມາຂໍຢູ່ນຳ ຢູ່ດິນນຳເນາະ. ພໍ່ແມ່ລາວບໍ່ມີແລ້ວ. ເອີ ຈັກຄົນ? ຜູ້ດຽວ. ສະບາຍດີ. ອໍ ຂໍອະນຸຍາດເດີ. ອໍ ຂໍຂຶ້ນເຮືອນໄດ້ບໍ່? ໄດ້. ຂຶ້ນເຮືອນກ່ອນໜ້ອຍໜຶ່ງ. ເອີ ພີ່ນ້ອງ ກຳລັງເຮັດຫຍັງ? ຊ່ວຍເຂົ້າ. ຊ່ວຍເຂົ້າ. ເອີ ຢູ່ຈັກຄົນ? ຜູ້ດຽວ. ຢູ່ຜູ້ດຽວ. ເອີ. ຜົວໄປເສີຍ? ບໍ່ມີຜົວ. ບໍ່ມີຜົວ. ບໍ່ເຄີຍເອົາເລີຍຫະ? ເອີ ບໍ່ເຄີຍເອົາຈັກເທື່ອ. ເອີ ຖືວ່າເປັນສາວໂສດມານານແລ້ວ. ເອີ ຫັ້ນ ຂ້ອຍເປັນເປ້ຍແຕ່ນ້ອຍໆພຸ້ນ. ເອີ ເປັນເປ້ຍ. ຢູ່ນຳອ້າຍຫັ້ນ ໄດ້ໄຜບໍ່ຫັ້ນນະ? ເອີ ແລ້ວເພິ່ນແຫຼະມາປຸກເຮືອນຫຼັງນີ້ໃຫ້. ເອີ ມາຢູ່ນຳລາວບໍ່ ຕະກີ້ເຮືອນນ້ອຍໆ. ບັດນີ້ລະ ມັນປຸກເຮືອນໃຫຍ່ແລ້ວ ອອກບ່ອນຢູ່ບ່ອນນອນຊື່ໆ. ແຕ່ຢູ່ດິນນຳເພິ່ນ. ເອີ ໄປເຮັດອະໄລ. ເບື້ອງດຽວເອງເດີ. ມືເບື້ອງໜຶ່ງເປັນຫຍັງກໍເປັນເປ້ຍ ເປ້ຍແຕ່ເກີດພຸ້ນ. ເປ້ຍແຕ່ເກີດບໍ່ໝໍ. ເກີດມາລະ ໄຂ້ລີນມາລະ ແຕ່ພໍ່ແມ່ຍັງພຸ້ນ. ເຈົ້າການແນວເລີຍ ເປັນດັ່ງນີ້ເລີຍ. ຕອນພໍ່ແມ່ຍັງກໍຊິສະບາຍຢູ່ ແຕ່ຕອນນີ້ເຮົາກໍໄດ້ໃຊ້ຊີວິດຜູ້ດຽວ. ເອີ. ເອົາ ບັດໄປໃສ່ນ້ຳໃສ່ໃນໃສ່ເສີຍໆຊະ. ອັນ ນ້ຳກອກຫັ້ນບໍ່? ນ້ຳກອກໄກໆນີ້ເນາະ. ເອີ. ໄປຫາບເອົາ. ຫາບເອົາ. ຊີວິດພີ່ນ້ອງ ກໍຕ້ອງສູ້. ເພິ່ນຢູ່ຜູ້ດຽວ. ເອີ ຢູ່ຜູ້ດຽວ. ເຂົ້ານ້ຳເດ້ຊັ້ນ ເອົາກິນນຳເຜີຍ? ກິນໜ້ອຍໄຜ່ຫັ້ນບໍ່? ເອີ ອັນນີ້ໃສ່ໄຜ່ກໍໄດ້. ອາໄສເພິ່ນຫັ້ນເນາະ. ເອີ. ເຮັດນາກະມີຫຍັງກະເຮັດຊ່ອຍເພິ່ນ. ເຮັດບໍ່ໄດ້ເລີຍ ໄອ້ນາຊິ ເຮັດບໍ່ໄດ້ເລີຍ. ເອີ. ເຮັດອັນ ເບື້ອງດຽວນີ້. ເຮັດອັນເລີຊ່ອຍເພິ່ນໄດ້ຊະ. ເຮັດເດີ ໄປເຮັດເດີ ເຮັດເດີ ເຮັດບໍ່ໄດ້. ເອົາ ຈັ່ງໃດກໍສູ້ໆເນາະ. ເອົາ ສູ້ໆ ກິນ ມີຫຍັງກິນມື້ນີ້ຕອນເຊົ້ານີ້? ບໍ່ມີເລີຍ. ບໍ່ມີເລີຍຊ້ຳ. ຄືນນີ້ກໍບໍ່ມີເລີຍ. ມີແຕ່ເພິ່ນເອື້ອຍໄພເພິ່ນຫາກແບ່ງໃຫ້ເລັກໆນ້ອຍໆເນາະ ຂອງກິນເນາະ. ເອີ. ໄດ້ຢູ່ນຳເພິ່ນ ຄອບຄົວເພິ່ນ ຄອບຄົວທີ່ວ່າສົມບູນ ຄອບຄົວໃຫຍ່ເພິ່ນກໍເບິ່ງກັນພີ່ນ້ອງ. ນີ້ລະເພິ່ນກໍເບິ່ງ ນີ້ລະຢູ່ແນວກິນກໍຈະກໍຄື ກິນໄປນີ້. ຢູ່ນຳອ້າຍນີ້ເນາະ. ແຂ້ງກະເປຍ. ເອົ້າ ແຂ້ງ ເບິດເບື້ອງໜຶ່ງເລີຍບໍ? ເບິດເບື້ອງໜຶ່ງເລີຍ. ນີ້ລະກໍເບື້ອງດຽວເນາະ. ໂດຍ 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 ລົບກວນສ່ຳນີ້ເດີ. ໂດຍ ໂດຍ. ຕົກໃຈ. ໂອເຄ ເກີບເພິ່ນກໍເອົາຄົນລະສີເດ້ ເທຣນໃໝ່. ອັນນີ້ລະພີ່ນ້ອງ ບ່ອນທີ່ວ່າຫຍ້າຄາຫັ້ນນະ ຫຍ້າຄາທີ່ບ່າວຕຽງພາໄປເບິ່ງຫັ້ນ ເພິ່ນກໍເອົາມາມຸງຈັ່ງຊີ້. ແຕ່ວ່າຈຸດດີຂອງຫຍ້າຄາກໍຄືຈະເຮັດໃຫ້ອຸນຫະພູມໃນເຮືອນນີ້ເຢັນລົງເນາະ ແຕ່ວ່າຈຸດເສຍກໍຄືມັນອາຍຸການໃຊ້ງານໜ້ອຍ ບຶດດຽວກໍເບິດລະເນາະ. ໂອ້ ເບິ່ງເພິ່ນແຕ່ດົນເນາະ ເບິ່ງແຍງກັນມານີ້ເນາະ. ຕອນເຮົາພໍ່ແມ່ມີ ບັດນີ້ພໍ່ແມ່ບໍ່ມີແລ້ວ ບໍ່ໄດ້ຢູ່ນຳອ້າຍຜູ້ຫັ້ນ ອ້າຍຢູ່ພຸ້ນ ເດ ອ້າຍຜູ້ຫັ້ນເສຍແລ້ວ ຢູ່ນຳໃຜລະບໍ່ຖືກ ແລ້ວມາຢູ່ພີ້ ມາຢູ່ນີ້ ເພິ່ນ ຕະກີ້ເພິ່ນເຮືອນນ້ອຍໆຫຼັງຫັ້ນ ເພິ່ນລະບໍ່ມັກ ຢາກມັກຢູ່ນຳອ້າຍນຳນ້ອງ. ເພິ່ນກໍມັກອິດສະຫຼະຈັ່ງຊີ້ເນາະ ເພິ່ນກໍອອກມາກໍມີຫຍັງກໍປ້ອນໃຫ້ກັນເນາະ ປະມານນັ້ນ. ມີຫຍັງກໍດູ ປ້ອນກໍບໍ່ສົມບູນເດ້ ເຮົາບໍ່ມີແລ້ວກໍບໍ່ໄດ້ກິນ. ແມ່ນ ໃຜກໍດີ້ນລົນເດ້. ເຂົ້ານ້ຳໄດ້ກິນຢູ່ດອກ ແນວຢູ່ແນວກິນນີ້ເຕັມທີ່. ເພາະວ່າເພື່ອຊິໄປຫາມາກໍບໍ່ແມ່ນທຳມະດາເນາະ. ທຳເອື້ອຍກໍພັດຢູ່ຜູ້ດຽວ. ລູກເຕົ້າກໍໜີໝົດລະ ບໍ່ມີຄົນຢູ່ເຮືອນ ເອົາລູກເອົາຜົວໝົດລະ ຢູ່ຜູ້ດຽວ. ເຂົາອອກເຮືອນບັດນີ້ເນາະ ເຂົາອອກເຮືອນແດ່ ເອົາຜົວເພິ່ນອອກເຮືອນ. ເອົາຜົວຢູ່ໄກໝົດ. ໂອ້ຍ ຄືບໍ່ໃຫ້ເອົາຄົນບ້ານດຽວກັນນີ້ ມີແຕ່ສອງເຖົ້າສາມບ້ານນີ້. ທັນຊອກແລ້ວກໍໄດ້ກິນນ້ຳ ບໍ່ທັນຊອກແລ້ວກໍແລ້ວ. ໂດຍ ໂດຍ ແມ່ນ ມັນບໍ່ຄືຢູ່ແບບຊີ້ກໍແບບອີກແບບໜຶ່ງເລີຍພີ່ນ້ອງ ຄືຊອກໄດ້ ຫາໄດ້ກໍໄດ້ກິນ ແຕ່ຖ້າຢູ່ໃນເມືອງນີ້ແຮງຊິຍາກກວ່ານີ້ອີກ. ແມ່ນ ເພາະວ່າຖ້າເຈົ້າບໍ່ໄດ້ຊື້ຫາກໍບໍ່ມີບັນຫາແລ້ວເດ້ ຖ້າບໍ່ມີເງິນຊື້ນີ້ກໍຖືວ່າແລ້ວເລີຍຫັ້ນນະ. ຫາແຕ່ຢູ່ຕະຫຼາດ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ນວນຄືຫຍັງກໍອັນນະ ຂາວໆ. ໂອ້ ຝ້າຍ. ໂອ້ ຍັງປູກຢູ່ເນາະ. ປູກຢູ່. ພີ່ນ້ອງຫາກໍໄດ້ເຫັນອີກໄດ໋ນີ້ນະ ເພິ່ນເອົາມາໃສ່ນວນ. ອໍ ບໍ່ຕຽງນອນນະ ກະຜ້າຫົ່ມອັນຕຸ້ມຄົນດຽວຫັ້ນນະ. ຜ້າຫົ່ມຄົນໂສດເພິ່ນເອີ້ນ. ຖ້າວ່າຜ້າຫົ່ມອັນຄົນບໍ່ໂສດນີ້ຊິໃຫຍ່ກວ່າຫັ້ນ ອັນນີ້ລະພໍດີແຕ່ອັນຜູ້ດຽວຕຸ້ມ. ນີ້ ຝ້າຍປູກເອົາເນາະ ອັນນີ້ເນາະ. ໃນເມື່ອໃດປາຊີແລ້ວມາເຮັດແນວໃດບັດນີ້? ເຂັນບໍ່? ອິ້ວ. ອິ້ວແລ້ວເຮົາກໍດີ. ຖືວ່າຍັງເຮັດແບບເກົ່າ ໃນການເຮັດຜ້າຫົ່ມ. ເຮົາຊື້ບໍ່ປະມານ ມັນຊັກມັນຍໍບໍ່ລອດ ເອົາຕົວນ້ອຍມາກ່ອນ. ດຽວຊິໃຫ້ພີ່ນ້ອງໄດ້ເບິ່ງ ພີ່ນ້ອງ ດຽວຊິໃຫ້ເບິ່ງວ່າຜ້າຫົ່ມທີ່ເພິ່ນຕ່ຳດ້ວຍຝ້າຍທຳມະຊາດແບບຊີ້ນີ້ນະ ເປັນແບບໃດ. ເອົາ ດຽວໄປເບິ່ງ ເບິ່ງດູ ໄປເບິ່ງຜ້າຫົ່ມ ເບິ່ງຜ້າຫົ່ມເພິ່ນຈັກໜ້ອຍໜຶ່ງ. ຂໍອະນຸຍາດຂຶ້ນເຮືອນເພິ່ນຈັກໜ້ອຍໜຶ່ງ. ຍັງຢູ່ແຕ່ສອງເຖົ້າວ່າຕິ? ພີ້ ທາງພີ້ກໍມີພີ່ນ້ອງ. ໂອ້ ຫຼາຍ. ເຈົ້າເຮັດເປັນສວນເລີຍບໍ? ຊື້ເອົານຳ. ນີ້ ຝ້າຍທີ່ເພິ່ນຍັງປູກຢູ່ພີ່ນ້ອງ ປູກຝ້າຍນີ້ ເພິ່ນຍັງປູກຢູ່. ເດ້ ດຽວເບິ່ງຜ້າຫົ່ມເພິ່ນ. ຜ້າຫົ່ມເພິ່ນນີ້ ຜ້າແພແບບຊີ້ນີ້ ເພິ່ນກໍຕ່ຳໃສ່ເອງເບິດນີ້ ຄືຜ້າແພແບບຊີ້. ນີ້ໆ ໂຕນີ້ກໍຕ່ຳເອົາອີກແມ່ນບໍ່ນີ້? ຕ່ຳເອົາ. ນີ້ໆ ຝ້າຍອັນທີ່ວ່າເພິ່ນເອົາມານະ ເພິ່ນກໍ ເພິ່ນເອົາມາ ມີດ້າຍມັດໄວ້ຄັກແນ່ເນາະ. ອຸ່ນ ແຕ່ອຸ່ນ ບໍ່ຕຽງນອນລະມື້ຄືນນີ້ ໄດ້ຫົ່ມລະ. ແຕ່ອັນນີ້ຜ້າຫົ່ມຄົນໂສດເນາະ ຕຸ້ມໄດ້ຄົນດຽວ ຕຸ້ມກັບເມຍບໍ່ໄດ້. ຖ້າວ່າເຮົາຈະຕຸ້ມກັບເມຍກໍເຮົາກໍເຮັດສາມປັກນີ້ນະ. ອັນນີ້ໜຶ່ງປັກ ສອງປັກນີ້ ມາເຮັດສາມປັກ ກໍຫົ່ມໄດ້ບາດນີ້ເນາະ. ແຕ່ຖືວ່າເປັນເສື້ອນອນໄດ້ເລີຍອັນນີ້ ຖືວ່ານຸ້ມໆ ແລ້ວກໍ ອຸ່ນ. ອັນນີ້ມັນເຂົ້າໄປແລ້ວອຸ່ນໂລດໄດ໋ ບໍ່ຄືໄດ໋ ອັນຜ້າຫົ່ມເຮົາຊື້ຫັ້ນນະ. ແມ່ນ. ເຂົ້າໄປມັນເຢັນຊະກ່ອນ. ແມ່ນ ແມ່ນ ອັນນີ້ມັນອຸ່ນເລີຍ. ແມ່ນ. ອັນນີ້ເຂົ້າມາອຸ່ນເລີຍ. ຄືຢູ່ນີ້ນີ້ຍັງຕ່ຳໃສ່ເອງຢູ່ເນາະ. ຕ່ຳໃສ່ ສິ້ນກໍຕ່ຳໃສ່ເອງ. ຜ້າແພນີ້ ຜ້າແພນີ້ ແພຕາກະໂລນີ້ ເພິ່ນກໍຕ່ຳໃສ່ເອງ. ຖືວ່າໄດ້ຂາຍພ້ອມພຸ້ນລະພີ່ນ້ອງເອີຍ. ຄືຜ້າແບບຊີ້ນີ້ກໍເຄີຍຂາຍບໍ່? ອັນນີ້ນະ ມັນບໍ່ໄດ້ເຮັດ ບໍ່ ເຮັດຍາກເນາະ. ຄຸ້ມຄ່າ. ໂອ້ ແມ່ນໆໆ ຄືມູນຄ່ານີ້ທຽບບໍ່ໄດ້ພີ່ນ້ອງ ເຖິງວ່າຊິໃຊ້ວັດສະດຸອັນ ຄືທຸກຄົນເບິ່ງຄືທຳມະດາ ແຕ່ວ່າມັນໃຊ້ເວລາແຮງອີ່ຫຼີ. ໃຊ້ເວລາໃນການຜະລິດ ເພາະວ່າເພິ່ນໃຊ້ມື ໃຊ້ອັນເຫື່ອແຮງຕົວເອງເຮັດຈົນເບິດຫັ້ນນະ. ເນາະ ເອົາ ຂອບໃຈຫຼາຍໆເດີທີ່ເອົາຜ້າມາໃຫ້ເບິ່ງນີ້ພີ່ນ້ອງ. ພີ່ນ້ອງກໍໄດ້ເບິ່ງນຳ. ຂອບໃຈຫຼາຍໆ. ໄປພີ່ນ້ອງ ດຽວເລາະມາທາງນີ້ຕື່ມພຸ້ນ ພຸ້ນໄປຊິໄດ້ຕໍ່ລະພຸ້ນທາງນັ້ນ. ຢູ່ຈຸດນີ້ນີ້ເພິ່ນກະຈຳນວນໜຶ່ງເພິ່ນກະໄປເຮັດງານຢູ່ໄທກະມີເນາະ. ຫຼັກສ່ວນໃຫຍ່ແລ້ວຊາວບ້ານ ຫຼືວ່າຜູ້ແຊຜູ້ສາວທາງນີ້ເພິ່ນຈະໄດ້ຜົວຕ່າງຖິ່ນຫຼາຍກວ່າ. ເພິ່ນຈະໄດ້ຜົວແບບຄົນບ້ານໄກ ປະມານນັ້ນ. ພາເຂົ້າແລກພີ້ ສະບາຍດີພີ້ ທາງຫົວໜ້າທີມເຮົາມານັ່ງກ່ອນແລ້ວ. ໂອ້ ໄດ້ກິນປານ້ຳກວາງແມ່ນເນາະ. ເອີ ປານ້ຳກວາງ. ແນ່ ປານ້ຳກວາງລະນີ້. ປາສະແງງ ປານັ້ນໄດ໋ ຄັກແນ່. ນີ້ຄັກແທ້ເດ້ພີ່ນ້ອງ. ສົມຜັກ. ເສຍດາຍເຮົາມາບໍ່ທັນນະ ມື້ວານນີ້. ເອີ ມາພາກິນປານຳເພິ່ນໄດ໋ ເພິ່ນມາກ່ອນ. ອາຫານທຳມະຊາດ. ກ້ອຍອີກບໍ່? ກ້ອຍ. ໂອ້ຍ ເດືອດໆ ເວລາເນາະ ມັນເຮັດ ເຂົາເຈົ້າເຮັດມຸນໂພດບໍ່ຄັກ. ບໍ່ ຂ້ອຍ ນັ້ນແຫຼະ ຂ້ອຍບໍ່ໄດ້ກິນດິບ ຫວານ ຂ້ອຍບໍ່ກິນດິບ ຂ້ອຍຈະຫາຂາຍ. ມາເທື່ອນີ້ລູກສາວເພິ່ນບໍ່ຢູ່ຈັກຄົນ ມາເທື່ອກ່ອນເນາະ ເຕັມເນາະ ລູກສາວເພິ່ນເຕັມເຮືອນເລີຍ. ນີ້ໄປໃສເບິດລະ? ໄປຮຽນນີ້ ໄປຮຽນ. ຊອກເງິນຊອກຄຳກັນແລ້ວ. ຊອກຄຳ. ເອົາ ຄັນວ່າ ນີ້ລະ ນີ້ລະທີ່ມາມື້ນີ້ນີ້ ເພາະວ່າຢາກໃຫ້ລູກໆທີ່ຢູ່ໄກນະໄດ້ເຫັນ. ຢ່າງນ້ອຍເຂົາເຈົ້າກໍຕາມເຮົາຢູ່ຫັ້ນນະ ເຮົາກໍເລີຍມາເອົາເບິ່ງ. ອັນນີ້ຄືພາເຂົ້າເຊົ້າເດີ. ແມ່ນໄອ້ຜູ້ມາບໍ່? ມາກິນເຂົ້າກ່ອນ ຂໍໂຕເດີພີ່ນ້ອງ. ຮຽນພະນັກງານອາວຸໂສບຳນານ ອະດີດອຳນວຍການໂຮງຮຽນ ມສ ບ້ານທົ່ງ. ງົວເພິ່ນຫຼາຍໆ ງົວຫຼາຍແຮງ. ພີ່ນ້ອງ ກິນເຂົ້າ ເມື່ອກີ້ນີ້ເພິ່ນເອີ້ນ ກະຄືຮີດຄອງລາວເຮົາຢູ່ໂຊນທາງນີ້ນີ້ ເຂົາເຈົ້າເຫັນນີ້ ຮູ້ບໍ່ຮູ້ກໍຕາມແຕ່ ເຂົາເຈົ້າຊິເອີ້ນກິນເຂົ້າໂລດເນາະ. ແລ້ວກະໄດ້ກິນເຂົ້າຢາມ ບາງເທື່ອນີ້ ໂອ້ຍ ເລາະບ້ານນີ້ ກິນເຂົ້າສາມສີ່ເທື່ອກໍມີເນາະ ໃນເຊົ້າໜຶ່ງ ຂຶ້ນເຮືອນໃດກໍຕ້ອງໄດ້ກິນ ເລັກໆນ້ອຍໆກໍຕ້ອງໄດ້ກິນເນາະ. ພີ້ ລັບຜ້າເນາະ ເອີ ມັນມີແຕ່ຢູ່ແຖວເຮົານີ້ໄດ໋ ລັບຜ້ານີ້ກໍໄດ້. ໂອ້ ເຮົາລະແມ່ນລັບຜ້າບໍ່ເຖິງຄົມອີ່ຫຼີ. ຂ້ອຍກໍດຽວບໍ່ຈັບຊັ້ນຍໍຂຶ້ນ. ໃຫ້ມັນຂາວໆໜ້ອຍໜຶ່ງ ແລ້ວກໍໄດ້ເລື່ອງເນາະ ໃຫ້ມັນຄົມ. ຫີນອັນນີ້ເອົາມາແຕ່ໃສກໍ ຫີນອັນນີ້? ເທິງພູ ບ່ອນອັນນ້ຳມັນຕົກຫັ້ນບໍ? ເຈົ້າເອີ້ນຫ້ວຍຫີນລັບ ລັບກີ້. ເອີ ຫ້ວຍຫີນລັບ ຍ້ອນວ່າຫີນນະເອົາມາລັບຜ້າໄດ້. ເພິ່ນຈະເອີ້ນຫ້ວຍຫີນລັບ. ມັນບໍ່ເຂົ້າດອກ. ພັນຂີ້ດິນຫຼາຍແລ້ວບໍ່ເຂົ້າ. ເຮັດມັນກໍບໍ່ເຂົ້າ. ພີ້ ຕຽມໄປວຽກໄປງານ. ສວນມັນເນາະ ສວນມັນບໍ ສວນມັນຕົ້ນ. ກົ້ນແນ່ແລ້ວກໍມີແມ່ນບໍ່? ເອີ ເປັນອັນໃດຂາຍມັນປີນີ້ ລາຄາດີຢູ່ບໍ່ປີນີ້? ເຫັນລູກຫຼານຂາຍ ລາຄາຢາກຕົກເນາະ. ເພິ່ນວ່າເຮັດມັນນະ ເຮັດທຸກເຮັດຍາກ ແຕ່ວ່າລາຄາພັດຫຼຸດລົງເຕັກ ເພິ່ນວ່າ ບໍ່ສົມກັບອັນການ ປະສົມກັບເຫື່ອແຮງທີ່ທຸ່ມໄປຫັ້ນນະ ບັດເຂົ້າຂອງເຄື່ອງໃຊ້ແພງຂຶ້ນ ບັດຄ່າອັນຜົນຜະລິດ ລາຄາຜົນຜະລິດພັດແຮ່ງໜ້ອຍລົງ ເພິ່ນວ່າຊີ້. ພີ່ນ້ອງ ຈັ່ງໃດກະ ບ່າວຕຽງຄຳກະຂໍຝາກເປັນກຳລັງຈິດກຳລັງໃຈໃຫ້ກັບທຸກທ່ານເນາະ ຫຼືວ່າທຸກຄົນທີ່ໄປສູ້ງານຢູ່ຕ່າງປະເທດເນາະ ໂດຍສະເພາະແມ່ນຢູ່ທີ່ປະເທດໄທ. ຖ້າວ່າຄິດຮອດບ້ານເນຍ ກະກົດເຂົ້າເບິ່ງເຂົ້າຊົມວິຖີຊີວິດແບບເດີມໆ ທີ່ພວກທ່ານເຄີຍຢູ່ເນາະ ທີ່ພວກເຈົ້າເຄີຍຢູ່ ໃຫ້ຫາຍຄິດຮອດບ້ານ ເພື່ອເປັນກຳລັງໃຈ ແລ້ວກະສູ້ງານຕໍ່ໄປເດີ ເປັນກຳລັງໃຈໃຫ້ທຸກຄົນເນາະ. ສຳລັບການມາບັນທຶກໃນຄັ້ງນີ້ກະເພື່ອຢາກໃຫ້ລູກຫຼານຊາວບ້ານທົ່ງທີ່ໄປເຮັດວຽກເຮັດງານ ຫຼືວ່າຊາວລາວທຸກຄົນຫັ້ນແຫຼະ ທີ່ໄປເຮັດວຽກເຮັດງານຢູ່ຕ່າງປະເທດ ບໍ່ວ່າຈະເປັນຢູ່ໄທ ຫຼືຢູ່ປະເທດເກົາຫຼີ ຫຼືຢູ່ໃສກໍຕາມເນາະ ໃຫ້ເຫັນຄືນເຖິງວິຖີຊີວິດອັນດັ້ງເດີມຂອງພໍ່ແມ່ທີ່ຍັງຢູ່ເບື້ອງຫຼັງ ທີ່ຍັງລໍຖ້າລູກຫຼານມາຢ້ຽມມາຢາມໃນງານເທດສະການເນາະ. ຜູ້ໃດທີ່ໄປສູ້ງານກໍຕັ້ງໃຈເຮັດວຽກເຮັດງານ ເພື່ອສ້າງຖານະໂຕເອງໃຫ້ມີຄວາມໝັ້ນຄົງ ເພື່ອຈະໄດ້ກັບມາຫາພໍ່ແມ່ໄວໆເນາະ ພີ່ນ້ອງເນາະ. ສຳລັບ EP ນີ້ມາຮອດນີ້ ບ່າວຕຽງກະຊິລ່ຳລາໄປສ່ຳນີ້ກ່ອນ ພົບກັນໃໝ່ຄລິບໜ້າ ຂໍຂອບໃຈ.